ສະບາຍດີເພື່ອນໆເນາະ, ມື້ນີ້ຈະມາແນະນຳໂຕນີ້ໃຫ້ເບິ່ງເນາະ. ຫຼັງຈາກເຮົາລົງທະບຽນອີ່ຫຍັງແລ້ວເບິດແລ້ວ ໜ້າຕ່າງມັນຈະເປັນແນວນີ້ເນາະ, ໜ້າຕ່າງມັນຈະເປັນແນວນີ້ ແລ້ວເຮົາກະກົດເຂົ້າໄປເນາະ. ເຮົາຈະປ່ຽນພາສາ ເຮົາມາເລືອກຢູ່ບ່ອນມີເນາະ. ທຸກຄົນໜ້າຈະເຫັນຄຳວ່າມີຢູ່ລຸ່ມເບື້ອງຂວາມືສຸດເນາະ. ດຽວນີ້ເຮັດລູກສອນຊີ້ໃຫ້ເບິ່ງເນາະ, ຢູ່ລຸ່ມເບື້ອງຂວາມືສຸດນີ້ ຂ້າພະເຈົ້າເຮັດລູກສອນຊີ້ໃຫ້ເບິ່ງຕາມລູກສອນນີ້ເນາະ. ເຮົາກົດເຂົ້າບ່ອນມີນີ້ເນາະ ເພື່ອເຮົາຈະໄປປ່ຽນພາສາເນາະ ໃຫ້ມັນເປັນພາສາໄທ ຖ້າວ່າເຮົາອ່ານພາສາອັງກິດບໍ່ໄດ້ຫັ້ນເນາະ. ເຮົາກົດເຂົ້າບ່ອນມີນີ້ ແລ້ວກະໄປເລືອກບ່ອນນີ້ເນາະ ເທິງນີ້ ເລືອກບ່ອນໂປຣໄຟລ໌ ເຮົາເລືອກລົງມາຫາເຊັດຕິງເນາະ, ເຊັດຕິງ ຫຼືວ່າຟັນເຟືອງ ຮູບຟັນເຟືອງຫັ້ນເນາະ. ເຮັດລູກສອນຊີ້ໃຫ້ເບິ່ງນີ້ເນາະ ຕາມນີ້ ກົດເຂົ້ານີ້ບ່ອນເຊັດຕິງ. ຫຼັງຈາກເຮົາກົດເຂົ້າໄປບ່ອນເຊັດຕິງແລ້ວເນາະ ມັນກໍຈະໃຫ້ເຮົາເລືອກພາສາເອງດອກເນາະ ຢູ່ລຸ່ມສຸດເນາະ. ເຮົາມາເລື່ອນຫາຢູ່ລຸ່ມ ຢູ່ລຸ່ມສຸດ ມັນກໍເລື່ອນລົງໄປໂລດເນາະ. ມັນຈະຂຽນໃສ່ language ເນາະ ແລ້ວກໍມີຊ້ອຍໃຫ້ເລືອກບ່ອນໃສ່ສະເຕັມຂອງມັນເນາະ, ເລືອກພາສາ ເຮັດລູກສອນຊີ້ໃຫ້ເບິ່ງນີ້ເນາະ. ເຮົາກໍເລືອກຈ້ຳເຂົ້າໄປຫັ້ນ ບ່ອນອັງກິດຫັ້ນ ກໍເລືອກເລື່ອນຫາເປັນພາສາໄທເນາະ, ມັນກໍຈະຂຽນເປັນພາສາໄທໃຫ້ເນາະ ໂຕນີ້ເນາະ. ເດ້ເນາະ ເຮັດລູກສອນຊີ້ໃຫ້ເບິ່ງນີ້ເນາະ ຕາມນີ້ເນາະ. ຈ້ຳເຂົ້າເປັນພາສາໄທແລ້ວ ມັນຈະປ່ຽນພາສາໃຫ້ເຮົາເນາະ, ໃຊ້ເວລາບໍ່ດົນດອກເນາະ. ເດ້ ເປັນພາສາໄທແລ້ວ ເຮົາກໍກົດກັບອອກຄືນເນາະ, ກົດກັບຄືນ ແລ້ວກໍມາເລືອກຮູບຂັນຫັ້ນ ເຫັນບໍ່? ມັນຊິມີຮູບຂັນເນາະ ການແຂ່ງຂັນມັນຂຽນໃສ່ ເດ້ ເຮັດວົງໝຸ່ນໃຫ້ເບິ່ງເນາະ. ເຮົາຈ້ຳເຂົ້ານີ້ ຄັນເຮົາຈະຂຸດຫຼຽນເນາະ ຫຼືວ່າການຫາເງິນໄດ້ມື້ໜຶ່ງຕ່ຳສຸດ 10,000 ຫາ 3 ລ້ານເນາະ ຫຼື 10 ລ້ານສູງສຸດເນາະ, ສູງສຸດແມ່ນມັນໄດ້ 10 ລ້ານ ອີງຕາມຄວາມສາມາດຂອງໃຜຂອງມັນເນາະ. ໂຕນີ້ເຮົາມາເບິ່ງເນາະ ຈະແນະນຳຫ້ອງຟຣີກ່ອນເນາະ. ຫ້ອງຟຣີນີ້ແມ່ນເຮົາຈະໄດ້ຢູ່ຫ້ອງລະ 10,000 ເນາະ ຫຼືວ່າ 10,000 ຫາ 100,000 ໃຊ້ເວລາພຽງແຕ່ 15 ນາທີເນາະ. ຖ້າວ່າເຮົາແຂ່ງຂັນກັບຄົນທົ່ວໂລກໄດ້ຕິດອັນດັບ 1 ໃນ 10 ເຮົາກໍຈະມີລາງວັນເນາະ, ມັນຈະມີລາງວັນໃຫ້ເນາະ ສຳລັບກິລາ MTT Sport ນີ້ເນາະ. ຄັນບ້ານເຮົາກໍເອີ້ນວ່າໄພ້ໂກຍເນາະ, ໄພ້ໂກຍ ມັນຈະມີ ຄືນີ້ເຂົາເອີ້ນວ່າໄພ້ໂກຍສາກົນເນາະ. ໃຜທີ່ເຄີຍຫຼິ້ນໄພ້ຈະເຂົ້າໃຈດີເນາະ, ມັນລວມໄພ້ແຂງ ໄພ້ໂກຍ ໄພ້ເກຢູ່ນຳກັນເບິດນີ້, ແຕ່ວ່າມັນເອີ້ນວ່າປັອກເກີເນາະ. ນີ້ເຮົາກົດເຂົ້າໄປສະໝັກເນາະ, ເຮົາຊິສະໝັກຫ້ອງໃດເຮົາກໍສະໝັກເຂົ້າໄປເນາະ, ເວລາມັນມາເນາະ ເຮົາກໍກົດສະໝັກຫ້ອງທຳອິດເລີຍນີ້ເນາະ. ໃຊ້ເວລາຫຼິ້ນກໍ 15 ນາທີດົນສຸດ, ຄັນໄວກໍອີງຕາມຄົນໄດ້ຄົນເສຍເນາະ ຂອງຢູ່ໃນຫັ້ນ. ເຮົາບໍ່ໄດ້ເສຍເງິນຈັກກີບ, ເຮົາຫຼິ້ນຟຣີເນາະ, ເຂົາເອີ້ນວ່າການຂຸດຫຼຽນເນາະ. ກົດເຂົ້າໄປຮ່ວມການແຂ່ງຂັນມັນເນາະ. ຫຼັງຈາກເຮົາກົດເຂົ້າໄປແລ້ວເນາະ ໜ້າຕາມັນກໍຈະຂຶ້ນມາແນວນີ້, ມັນຈະນັບຖອຍຫຼັງດອກເນາະ. ນີ້ເຂົາຈະຂຽນບອກເນາະ, ເຮົາຢາກຮູ້ວ່າເທົ່າໃດ ເຮົາຈ້ຳເຂົ້າບ່ອນອັນດັບນີ້ກໍໄດ້ເນາະ. ນີ້ໜ້າຕາເຮົາກົດເຂົ້າໄປຫ້ອງ ມັນກໍຈະເປັນແບບນີ້ເນາະ. ຫຼັງຈາກເຮົາກົດເຂົ້າໄປແລ້ວເນາະ ເຮົາກະເລີ່ມການແຂ່ງຂັນ ຄືຂ້າພະເຈົ້າໄດ້ແອັດກັບເຖົ້າເນາະ, ເອີ້ນວ່າ ຢ້ານວ່າເປັນໄພ້ສີ ເຮົາກົດຄໍນີ້, ຄໍໝາຍເຖິງຕາມເນາະ, ທາງກາງຫັ້ນ ທາງກາງໝາຍເຖິງຕາມເຂົາ, ກົດຄໍ ກົດຕາມ. ບັດຟໍເບື້ອງຊ້າຍມືຫັ້ນ ເຂົາເອີ້ນວ່າໝູ່ໄພ້ເນາະ. ເຮົາຢາກຮູ້ວ່າມັນ ເຂົາແຈກ ຫ້ອງນີ້ມັນແຈກຈັກຫຼຽນຈັກຫຼຽນ ເຮົາກໍເບິ່ງໃນນີ້ເນາະ. ເຮົາຕ້ອງຕິດ 1 ໃນ 10 ເຮົາຈຶ່ງໄດ້ 10 ຫຼຽນ, 10 ຫຼຽນກໍເທົ່າກັບ 10,000 ກີບເນາະ ທີ່ຂ້າພະເຈົ້າຊື້ເນາະ, ຫຼຽນລະ 1,000 ກີບເນາະ. ນີ້ ຄັນເຮົາຢາກ all in ເຮົາກໍມາກົດໃສ່ all in ໝາຍເຖິງວ່າເທເບິດໜ້າຕັກ ທຸ່ມເບິດໂຕເນາະ. ນີ້ ເຮົາກໍກົດເຂົ້າ all in ບໍ່ໄດ້ເສຍເງິນດອກເນາະ, ເຮົາກົດເຂົ້າໄປ ຄັນເສຍເຮົາກໍໄປເຂົ້າຫ້ອງໃໝ່ອີກເນາະ. ໂຕນີ້ມັນກໍບໍ່ຍາກເນາະ, ຄັນເຮົາຊະນະມັນກໍຂຶ້ນມາໂດດເດ້ 95% ເນາະ, ເຮົາມີໂອກາດທີ່ເຮົາຈະຊະນະ ເພາະວ່າມັນມີຄູ່ເຖົ້າເນາະ, ບັກເຖົ້າກັບບັກເຖົ້າໃສ່ກັນ ເອີ້ນຄູ່ໜຶ່ງເນາະ. ຖ້າເຮົາຊະນະມັນຈະຂຶ້ນມາວິນເນາະ.